ພາກັນປະຕິບັດເນາະ ນັ່ງສະມາທິ ຢູ່ໃຫ້ມີຄວາມສະຫງົບທາງດ້ານຈິດໃຈ ກາຍ ວາຈາ ຕັ້ງສະຕິຢູ່ໃນອາລົມອັນດຽວເດີ. ຮັກສາກາຍ ວາຈາ ໃຈໃຫ້ໄດ້ໄລຍະໜຶ່ງກໍດີ 1 ນາທີ 2 ນາທີ ຊົ່ວລັດມື ເພິ່ນວ່າ ເປັນປະເສີດ ເພື່ອກ້າວລ່ວງທຸກເຂົ້າສູ່ພະນິບພານ. ພ້ອມກັນປະຕິບັດເດີ ເຮັດເປັນໝົດທຸກຄົນເນາະ ສາທຸ. ເຫັນສົມຄວນແກ່ເວລາເນາະ ອອກຈາກສະມາທິ ຍົກມືຕົວເອງເດີ ສາທຸ. ສຶກສາເນາະ ມາສຶກສາທຳຂອງພະພຸດທະເຈົ້າຕໍ່ໄດ້ເມື່ອເລັກນ້ອຍເນາະ. ກ່ອນອື່ນຂໍນອບນ້ອມແດ່ພະລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳເຈົ້າ, ຄຸນພະອະລິຍະສັງຄະເຈົ້າ, ຂໍຖວາຍຄວາມເຄົາລົບຄູບາອາຈານ ຈະເລີນພອນຍາດໂຍມທຸກຄົນ. ມື້ນີ້ກໍມາຟັງເລື່ອງທຳມະອີກຕໍ່ໄປເລັກໆນ້ອຍໆ. ມາອະທິບາຍກັນເລື່ອງສະຕິປັດຖານ ມະຫາສະຕິປັດຖານເນາະ. ຈະເວົ້າສູ່ຟັງໜ້ອຍໜຶ່ງເລື່ອງມະຫາສະຕິປັດຖານ. ແຕ່ເຮົາກໍໄດ້ຮຽນກັນມາໝົດທຸກຄົນແລ້ວແຫຼະ ໄດ້ຟັງກັນມາ ໄດ້ເວົ້າກັນມາເລື້ອຍໆ ເວົ້າແລ້ວເວົ້າອີກເນາະ ເອົາອີກ ເອົາຕື່ມ ເອົາຕື່ມເລື້ອຍໆ ວ່າຊັ້ນຊະ ໃຫ້ມັນແໜ້ນເຂົ້າໄປ ເພາະວ່າຕົວນີ້ສຳຄັນເດ້. ອັນສະຕິປັດຖານນີ້ເພິ່ນ ຟັງທຳອາຈານເພິ່ນອະທິບາຍມາ ມັນມີເນື້ອຢູ່ສາມສີ່ຢ່າງທີ່ມັນເຂົ້າກັນໝົດນະ ແຕ່ເຮົາຫາກຮຽນບໍ່ເຖິງ. ເພິ່ນວ່າ ມະຫາສະຕິປັດຖານນີ້ກັບສຳມາທິດຖິ ເພິ່ນວ່າອັນດຽວກັນ. ບັດສຸດທ້າຍ ພໍມາຟັງເພິ່ນເວົ້າ ເພິ່ນອະທິບາຍ ແມ່ນອັນດຽວແທ້ໆ ອັນດຽວກັນໝົດເນາະ. ມັນຊິເຂົ້າເຊື່ອມເຂົ້າກັນໃຫ້ໝົດນະ ສຳມາທິດຖິກັບມາ ຜິດກັນຕັ້ງແຕ່ໂຕໜັງສື ພະຍັນຊະນະ ອັກຂະລະພະຍັນຊະນະຊື່ໆ ອັນອື່ນອັນດຽວກັນໝົດ ເວລາຟັງນະ. ແລ້ວເພິ່ນເວົ້າຢູ່ໃນທຳບົດນີ້ນີ້ ຍັງບໍ່ຟັງ ຕັ້ງແຕ່ຄືນນີ້ມາຮອດມື້ນີ້ ເພິ່ນຊິເວົ້າ ມັນມີແຕ່ລະຄຳຫັ້ນ ຫ້າຫົກຄຳເປັນອັນດຽວກັນໝົດ ແຕ່ວ່າເຮົາຟັງມັນຢູ່ຄົນລະບ່ອນໝົດ ແຕ່ມາເປັນອັນດຽວກັນໝົດ. ມັນຊິແປໄປແນວດຽວກັນໝົດນະ ເນື້ອທຳອັນດຽວກັນໝົດ. ແລະມີບາງອັນຫັ້ນ ເນື້ອທຳຄືກັນນີ້ ອ່ານໄປພາສາບາລີອັນດຽວກັນ ແຕ່ບັດແປ ແປໄປຄົນລະຢ່າງ. ກໍຍັງວ່າ ໂອ້ ຍັງ ຄັນເຮົາບໍ່ເຂົ້າໃຫ້ເຖິງ ເຮົາຊິບໍ່ຮູ້ອີ່ຫຼີ ຄັນເຮົາ ມັນຕ່າງອັດຖະບໍ່? ອັດຖະນະ ອັດຖະນີ້ຄືກັນ ແຕ່ແປຄົນລະຢ່າງ. ແຕ່ວ່າບາງອັນນັ້ນຕ່າງອັດຖະພະຍັນຊະນະ ແຕ່ແປອັນດຽວກັນ ຫ້າຫົກຢ່າງ ຄືເວົ້າສະຕິປັດຖານກັບສຳມາທິດຖິນີ້ນະ. ບັດສຸດທ້າຍແມ່ນອັນດຽວກັນ ມັນຕ່າງກັນເທົ່ານັ້ນຊື່ໆ. ເພິ່ນແປແລ້ວເພິ່ນຊິອະທິບາຍໄປຮອດພະສູດນຳຕື່ມອີກໄດ໋ ກໍຊິເຂົ້າໃຈລະອຽດ. ແຕ່ມີແຕ່ບໍ່ໝັ້ນໃຈ ຟັງໄປຟັງໄປ ເພິ່ນກໍແປເອົາພະສູດວ່າ ພະອົງນັ້ນເພິ່ນເຮັດແນວນັ້ນໄດ້ແບບນັ້ນ ອະທິບາຍແນວນັ້ນ ເພິ່ນຊິອະທິບາຍໄປໝົດນະ. ຄືກັນກັບອັນເວົ້າເລື່ອງອັນທຸກນີ້ ທຸກ ສະມຸໄທ ນິໂຣດ ມາ ເພິ່ນກໍເອົາປະຕະຈາລາມາເປັນແບບຢ່າງເນາະ. ແລ້ວມີບົດໜຶ່ງແມ່ນອາມາດ ອັນນັ້ນເປັນໄປລົບເສິກມາແລ້ວລະ ອັນນັ້ນມາຮອດແລ້ວລະ ໄດ້ໄຊຊະນະມາ ໄດ້ເປັນຄົນດີວ່າຊັ້ນຊະ. ພະເຈົ້າປະເສນທິໂກສົນລະມາແຕ່ງໃຫ້ອະນຸຍາດໃຫ້ລາວເປັນພະລາຊາ 7 ມື້ 7 ມື້ແລ້ວ ບັດນີ້ລະກໍເມົາໝົດ 7 ມື້ນັ້ນ. ໂອ້ ແລ້ວບັດນີ້ເພິ່ນກໍອະນຸຍາດໃຫ້ມີອັນນາງລຳນາງຟ້ອນທີ່ມະຫາອາມາດນີ້ມັກຫຼາຍນະ ອະນຸຍາດໃຫ້ເປັນຄົນຂອງເພິ່ນ ຢາກເຮັດຫຍັງເຮັດ ຢາກໄປໃສກໍໄປຫັ້ນນະ. ເພິ່ນຍັງໜຸ່ມຢູ່ເດ້ ໄປແລ້ວກໍເມົາ ເມົາແລ້ວກໍຂີ່ຊ້າງຂີ່ມ້າ 7 ມື້ຫັ້ນ ມື້ທີ 7 ແລ້ວໄປອາບນ້ຳ ໄປອາບນ້ຳ ອາບນ້ຳມາແລ້ວກໍພາກັນໄປສວນ ໄປຮອດສວນແລ້ວລະ ໃຫ້ນາງອັນນີ້ຟ້ອນລຳທຳເພງນະ ແບບອິນເດຍເນາະ ເຂົາກໍແນວນັ້ນ ອັນນີ້ນັ້ນກັນ. ໂອ້ຍ ມີຄວາມສຸກຫຼາຍ ກິນເຫຼົ້າເມົາຢາ ຢູ່ດີລົດເມົາ ນາງອັນນີ້ລົດເປັນລົມລົດຕາຍ. ແຕ່ວ່າຕອນທີ່ເພິ່ນຊິໄປອາບນ້ຳ ພະພຸດທະເຈົ້າກໍໄປບິນທະບາດ ໄປບິນທະບາດແລ້ວ ເພິ່ນຮູ້ແລ້ວນະ ພະພຸດທະເຈົ້າໄປແລ້ວ ເພິ່ນກໍໄປເຫັນອັນນະ ອາມາດຜູ້ນີ້ນະ ຍັງຂີ້ຢູ່ໃນສະຄໍຊ້າງນີ້ ລົງມາໄຫວ້ພຸດທະເຈົ້າ ບໍ່ໄດ້ເມົາເດ້ ແລ້ວກໍກົ້ມກາບຢູ່ໃນຄໍຊ້າງຢູ່ເທິງ ພຸດທະເຈົ້າເພິ່ນກໍເລີຍແຍ້ມຫົວ ຫົວ ແລ້ວພະອານົນວ່າ ພະພຸດທະເຈົ້າແຍ້ມຫຍັງ ຫົວຫຍັງເນາະ ເປັນຈັ່ງຊັ້ນ ແຍ້ມແນວນັ້ນເນາະ ພາສາປາລີເວົ້າບໍ່ເປັນ ຫຼືເວົ້າບໍ່ມ່ວນ. ແລ້ວວັນນີ້ພະພຸດທະເຈົ້າເລີຍອະທິບາຍວ່າ ໂອ້ ອາມາດຜູ້ນີ້ຫັ້ນ ມື້ນີ້ລາວຊິບັນລຸເປັນພະອະລະຫັນແລ້ວ ລາວຊິຕາຍ ເຫາະຂຶ້ນໄປຢູ່ຟ້າເທິງຟ້າແລ້ວຊິຕາຍ. ເວົ້າ ເວົ້າດັງໆ ໃຫ້ຄົນຢູ່ໃນບໍລິເວນນັ້ນໄດ້ຍິນນຳກັນໝົດ ອັນຄົນທີ່ມາໃສ່ບາດ ມາເຮັດບຸນ. ພວກອັນທີ່ອັນນ່າ ມິດສາທິດຖິ ພວກສາສະໜາອື່ນນີ້ກໍມາ ໂອ້ ມື້ນີ້ໄດ້ຈັບຜິດພະພຸດທະເຈົ້າໄດ້ແທ້ໆແລ້ວວ່າຊັ້ນ ເພາະວ່າພະພຸດທະເຈົ້ານີ້ເວົ້າບໍ່ຈິງແລ້ວມື້ນີ້ນະວ່າຊັ້ນ ເຮັດໃຫ້ອາມາດນີ້ມ່ວນຊື່ນເບີກບານປານນີ້ ກໍຍັງຊິໄປບັນລຸເປັນພະອະລະຫັນຫັ້ນນະ ເຮັດໃຫ້ຈັ່ງເປັນໄດ້ ແລ້ວກໍລາວກໍຊິຕາຍອີກ ຕາຍກໍຕາຍຢູ່ເທິງອາກາດ ບໍ່ແມ່ນຕາຍຢູ່ເທິງລຸ່ມ. ພະເຈົ້າກໍເລີຍບິນບາດມາ ແລ້ວກໍພວກນີ້ກໍລົງອາບນ້ຳນະ ແລ້ວກໍຕອນບ່າຍກໍໄປແລ້ວ ໄປສວນແລ້ວບັດນີ້ ໄປມ່ວນຢູ່ໃນສວນ ໄປຮອດລົດນາງນັ້ນກໍເລີຍຕາຍ. ຄັນຕາຍແລ້ວບັດນີ້ກໍເລີຍເຂົ້າໄປກວດເບິ່ງ ກວດເບິ່ງ ໂອ້ຍ ລາວຕາຍແລ້ວ ວ່າຊັ້ນ ມາລາຍງານ. ໂອ້ຍ ເສຍໃຈຫຼາຍ ເສຍໃຈ ແລ້ວກໍເລີຍເວົ້າວ່າ ດຽວນີ້ ໂອ້ ເຮົານີ້ ຜູ້ອື່ນຊ່ອຍເຮົາບໍ່ໄດ້ ມີແຕ່ພະພຸດທະເຈົ້າຈັ່ງຊິຊ່ອຍເຮົາໃນຄວາມທຸກອັນນີ້ມັນເກີດຂຶ້ນ. ກໍເລີຍຕັດສິນໃຈນຳບໍລິວານເຂົ້າໄປພົບພະພຸດທະເຈົ້າ. ເພາະວ່າພະພຸດທະເຈົ້າວ່າ ເອີ ເຈົ້າມານີ້ກໍຖືກແລ້ວ ມາຫາຄົນຜູ້ທີ່ ເຈົ້າມາຖືກຄົນແລ້ວຊັ້ນນະ ເປັນຜູ້ຊ່ອຍເຈົ້າໄດ້. ແລ້ວເພິ່ນກໍອະທິບາຍເລື່ອງທຳມະ ທີ່ເວົ້າທຳມະ ເລື່ອງສະຕິປັດຖານນີ້ນະໃຫ້ຟັງ. ສະບາຍໄປຈົບແລ້ວ ລາວກໍເລີຍບັນລຸເປັນພະອະລະຫັນເລີຍເດ້. ບັນລຸເປັນພະອະລະຫັນແລ້ວກໍໂດດ ເຫາະຂຶ້ນເທິງຟ້າ ເຫາະຂຶ້ນເທິງຟ້າແລ້ວກໍສະແດງບົດທີ່ລາວໄດ້ບັນລຸນະ ໃຫ້ຄົນຟັງ ເລີຍນິບພານຢູ່ໃນອາກາດ. ມີຫຍັງບໍ່? ມີຫຍັງຖາມບໍ່? ຂ້ານ້ອຍຂໍຖາມຍາພໍ່ ຍາພໍ່ວ່າ ສະຕິປັດຖານກັບສຳມາທິດຖິ ອັນຄືກັນ ຄືກັນບໍ່? ເນື້ອທຳ ອັນອັດຖະພະຍັນຊະນະຕ່າງກັນເນາະ ແຕ່ເນື້ອທຳອະທິບາຍແລ້ວເປັນອັນດຽວກັນ. ອັນ ບັດນີ້ຄັນເຮົາຊິຮູ້ ຄັນເຮົາຢາກຮູ້ວ່າໃນສອງຢ່າງຄືຫຼືຕ່າງ ເຮົາກໍຕ້ອງຮູ້ແຕ່ລະອັນກ່ອນເນາະ. ຮູ້ແຕ່ລະອັນ ເຂົ້າໃຈ ເຂົ້າໃຈໃນສຳມາທິດຖິນະ ຄືຄວາມຮູ້ໃນທຸກເນາະ ຄວາມຮູ້ໃນເຫດໃຫ້ເກີດທຸກ ຄວາມຮູ້ໃນຄວາມດັບທຸກ ຄວາມຮູ້ໃນທາງດຳເນີນໃຫ້ເຖິງຄວາມດັບຂອງທຸກ. ບັດສະຕິປັດຖານ ຕາມຂ້ານ້ອຍເຂົ້າໃຈແມ່ນ ການພິຈາລະນາເຫັນກາຍໃນກາຍເນາະ ການພິຈາລະນາເຫັນເວທະນາໃນເວທະນາ ການພິຈາລະນາເຫັນຈິດໃນຈິດ ການພິຈາລະນາເຫັນທຳໃນທຳ ເຈົ້າ ທັງຫຼາຍ ແລະ ບັດມັນຄືກັນນະ ຂ້ານ້ອຍບໍ່ ຂ້ານ້ອຍຮູ້ແລ້ວແຕ່ລະຂໍ້ ແຕ່ລະຢ່າງ ບັດນີ້ມັນຄືກັນບ່ອນໃດເລີຍ ຂ້ານ້ອຍເລີຍບໍ່ເຂົ້າໃຈ. ອ້າວ ເພິ່ນເວົ້າໃນນີ້ ໝາຍຄວາມວ່າ ສຳມາທິດຖິຫັ້ນທຸກແມ່ນບໍ່? ຄວາມຮູ້ໃນທຸກ ຄວາມຮູ້ໃນທຸກ ໂດຍ ທຸກມັນ ເພິ່ນຊິແປວ່າທຸກຫັ້ນນະ ທຸກອັນໃດແດ່ ທຸກດ້ວຍຫຍັງ? ທຸກກໍດ້ວຍຕາແມ່ນບໍ່? ຕາແມ່ນຫຍັງ? ແມ່ນກາຍ ແມ່ນບໍ່? ໂດຍ ຕາແມ່ນກາຍ ຫູກໍແມ່ນກາຍແມ່ນບໍ່? ໂດຍ ດັງ ລີ້ນ ກາຍແມ່ນບໍ່? ທັງໝົດນີ້ເປັນກາຍໝົດ ເປັນຮູບໝົດ. ຮູບມັນຢູ່ໃນໃສ? ຢູ່ໃນສະຕິ ເຫັນບໍ່? ສະຕິ ສະຕິຮູ້ກາຍໃນກາຍ ກໍໝາຍຄວາມວ່າຮູ້ຕາ ຮູ້ດັງ ຮູ້ລີ້ນ ແມ່ນຂັນຫ້າ ບັດສຸດທ້າຍ ຂັນຫ້າຫັ້ນ ເຮົາເປັນຕົວທຸກນີ້ແມ່ນຂັນຫ້າເປັນຕົວທຸກ. ກ່ອນເຮົາຊິຮູ້ທຸກໃນຂໍ້ທີ 1 ຂອງສຳມາທິດຖິຫັ້ນ ກໍແມ່ນວ່າເຮົາຕ້ອງມີສະຕິຈັ່ງຮູ້. ຕ້ອງມີສະຕິ ແລ້ວຍັງບໍ່ແລ້ວອີກ ມັນ ຣີເລດກັນແບບນັ້ນ. ແລ້ວສະຕິເຈົ້າຫັ້ນຕ້ອງຮູ້ວ່າດຽວນີ້ມັນເກີດຈາກຫຍັງ? ເພິ່ນມີຄຳຖາມພ້ອມນະ ມັນເກີດຈາກຫຍັງ? ທຸກອັນນັ້ນມັນເກີດຈາກຫຍັງ? ເຫັນບໍ່? ມັນຊິເຊື່ອມກັນໄປ ມີຫຼາຍຄວາມໃນຫ້າຂໍ້ເດ້. ໃນຂໍ້ບໍ່ຈື່ໄດ້ມາເວົ້າ ຍັງຈົດຢູ່ ຍັງບໍ່ທັນແລ້ວ ຊິເອົາມາເວົ້າໃຫ້ຟັງມື້ໜ້າ ຍັງບໍ່ເວົ້າໃຫ້ຟັງໄດ້. ເອົາຟັງຕໍ່ໄປ ເພິ່ນວ່າ ເພິ່ນມາອະທິບາຍໃນນີ້ອີກຕື່ມນະ. ເພິ່ນອະທິບາຍວ່າ ເອກະຍາໂນ ເນາະ ເອກະຍາໂນ ອະຍັງ ພິກຂະເວ ມັກໂຄ ພິກຂຸທັງຫຼາຍ ທາງນີ້ເປັນທາງສາຍເອກ ເຫັນບໍ່? ເປັນທາງສາຍເອກນະ. ເອກະຍາໂນ ກໍຄືທາງສາຍດຽວ ເສັ້ນດຽວທີ່ໄປທາງດຽວຊັ້ນນະ ໄປສູ່ພະນິບພານ ເຫັນບໍ່? ມັນກໍເຂົ້າໄປໃນສຳມາທິດຖິແລ້ວເດ້ ທາງທ້າຍ ເຫັນບໍ່? ມັກ ມັນແປມາເຊື່ອມກັນ ມັນເປັນມັກ ອັນນີ້ນະ ເປັນທາງ ເປັນທາງ. ຜູ້ທີ່ສະແຫວງຫາພະນິບພານ ຈະດຳເນີນເດີນຕາມນີ້ ຈຶ່ງຈະບັນລຸມັກຜົນນິບພານໄດ້. ທາງສາຍເອກອັນນີ້ເປັນທາງທີ່ເຮັດໃຫ້ສັດບໍລິສຸດ. ແມ່ນບໍ່? ມັນເຂົ້າກັນໄປໝົດເລີຍເດ້ ບັດນີ້ ເຮັດໃຫ້ສັດນີ້ບໍລິສຸດ. ສັດທັງຫຼາຍທັງໝົດ ບໍ່ວ່າພະພຸດທະເຈົ້າໃນອະດີດ ພະພຸດທະເຈົ້າຮຽກວ່າສັດ ຮຽກວ່າສັດຄືກັນ ພະພຸດທະເຈົ້າທຸກພະອົງກໍຮຽກວ່າສັດຄືກັນ ເຫັນບໍ່? ເພາະໃນບັນດາສັດສອງຕີນກໍຕາມ, ສັດບໍ່ມີຕີນກໍຕາມ, ສັດຫຼາຍຕີນກໍຕາມເນາະ ຫຼືວ່ານີ້ນະ ອະຮູບປະພົມເນາະ ອະຮູບປະພົມ ແລ້ວກະພະພຸດທະເຈົ້າປະເສີດທີ່ສຸດນະ ອະຮູບປະພົມ ພະພຸດທະເຈົ້າຮຽກວ່າສັດເໝືອນກັນໂດຍໂວຫານ ເພິ່ນວ່າ ແຕ່ທີ່ຈິງແລ້ວ ພະອົງພົ້ນຈາກຄວາມເປັນສັດແລ້ວ ເພາະຄຳວ່າສັດນີ້ແປວ່າອັນໃດ? ແປວ່າຜູ້ຄອງ ແມ່ນບໍ່? ສັດນີ້ຜູ້ຄອງ ຈື່ໄດ້ຢູ່ຕິຄຳນີ້? ຄວາມໝາຍບອກເຂົາເນາະ ຄວາມໝາຍຂອງວ່າສັດຫັ້ນນະ ສັດມັນເປັນຜູ້ຄອງ ຜູ້ອົບຜູ້ຄອງຕິ ຜູ້ຄອງ ໂດຍ ຜູ້ຍຶດຕິດ ໂດຍ ຜູ້ຍຶດຕິດ ຜູ້ຄອງ ຜູ້ຍຶດຕິດ ເນາະ ຜູ້ຄອງໃນຮູບ ແມ່ນບໍ່? ໂດຍ ຄອງໃນເວທະນາ ຄອງໃນສັນຍາ ຄອງໃນສັງຂານ ຄອງໃນວິນຍານ ຍຶດຕິດໃນຂັນຫ້າ ເລີຍຮຽກວ່າສັດ. ບັດນີ້ພະພຸດທະເຈົ້າຫັ້ນບໍ່ຄອງໃນນັ້ນແລ້ວ ເຫັນບໍ່? ມັນອອກແລ້ວ ແຕ່ຍັງຊື່ວ່າສັດຢູ່ ເຫັນບໍ່? ເພິ່ນເຄີຍຄອງເໝືອນກັນນີ້ ເພາະສະນັ້ນທາງສາຍເອກນີ້ແຫຼະ ເພື່ອຄວາມບໍລິສຸດຂອງເຫຼົ່າສັດທັງຫຼາຍ ເພື່ອກ້າວລ່ວງໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະ ອັນນີ້ເພື່ອກ້າວລ່ວງຕົວນີ້ ເພື່ອດັບສູນແຫ່ງທຸກ ແລະ ໂທມະນັດ ເຫັນບໍ່? ມັນເຂົ້າກັນໄປໝົດເລີຍເດ້ ສຳມາທິດຖິ. ບັດນີ້ມາເວົ້າເລື່ອງນີ້ ເພິ່ນຊິອະທິບາຍໃຫ້ ໃນຂອງເອກະຍາໂນ ມີເວລາຢູ່ ມັນໝົດແລ້ວ ໝົດແລ້ວເວລາ ໂອ້ຍ ເສຍດາຍ ບໍ່ທັນອະທິບາຍຊ້ຳເນາະ. ມື້ໜ້າເນາະ ມື້ໜ້າຈັ່ງວ່າກັນຊະ. ເອົາ ສົມຄວນແກ່ເວລາ ໃຫ້ຢູ່ດີມີແຮງໝົດທຸກຄົນເດີ ມີອາຍຸ ວັນນະ ສຸຂະ ພະລະເດີ ອາຍຸໝັ້ນຂວັນຍືນໃນການປະພຶດປະຕິບັດ ໃຫ້ໄດ້ສົມຄວາມມາດປາດຖະໜາເດີ. ສາທຸ ອາຍຸ ວັນໂນ ສຸຂັງ ພະລັງ.